ໄປນ້ອງໄປແຊັດຜູ້ບ່າວນີ້ ຕ້ອງໄປມາຈຸດນີ້ບໍ່? ກາງຄືນນີ້ປະມານຈັກໂມງນ້ອງ? 8 ໂມງ. 8 ໂມງ. ເຮົາກັບເດ້? 9 ໂມງ. 9 ໂມງ. ກໍຄືເວລາກາງຄືນນີ້ ຜູ້ສາວຫຼາຍໆຄົນຕ້ອງຂຶ້ນຈຸດນີ້ຕະຫຼອດບໍ່? ແມ່ນ. ໂອ້ ລຳບາກເນາະ ບ້ານເຮົາເນາະ. ຄັນສົມມຸດວ່າ ຄັນແຊັດຫາກັບຜູ້ບ່າວນີ້ ຄັນເຮົາບໍ່ໄດ້ອອນນີ້ ຄັນເຮົາບໍ່ໄດ້ຕອບນີ້ ສະແດງວ່າເຮົາບໍ່ໄດ້ມາຈຸດນີ້. ແມ່ນ. ຄັນມາຈຸດນີ້ກໍຄືຕ້ອງສາກແບັກເຕັມໆກ່ອນ ຈຶ່ງມາໄດ້ເນາະ. ຄັນສົມມຸດຈຸດນີ້ກໍມີຜູ້ບ່າວມາຫຼິ້ນຢູ່ບໍ່? ສົມມຸດນ້ອງໄປຫຼິ້ນໂທລະສັບ ມີຢູ່ບໍ່? ເອົ້າ ຄັນຖືກໃຈເຮັດຈັ່ງໃດບັດນີ້? ຮະ? ກັບບ້ານ ຫຼືວ່າຢູ່ສົດແຈ້ງເລີຍ? ກັບບ້ານ. ກັບບ້ານເນາະ. ຖ້າຖືກໃຈກໍຄືພາໄປລົມໄປແອ່ນຢູ່ບ້ານ. ໂອ້ ອັນນີ້ເປັນບ້ານເຂົາບໍ່ໄດ້ເນາະ. ທາແປ້ງ. ທາແປ້ງ. ສ່ວນສາວແວດນີ້ທາຫຍັງ? ທາຄຣີມ. ສ່ວນບອມຕາທາຂີ້ໄກ່ ຈຸມພໍຂີ້ຫຼາຍ. ອັນນີ້ເປັນເງິນຜູ້ໃຫຍ່ໃຈດີຝາກມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາ ເຈົ້າ 600,000 ກີບເດີນ້ອງເດີ. ອັນນີ້ແມ່ນເງິນເຈົ້າເດີນ້ອງເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເງິນອ້າຍໃຫຍ່ເພິ່ນຝາກມາຄົນລະ 600,000 ກີບເດີນ້ອງເດີ. ຂໍຂອບໃຈຜູ້ໃຫຍ່ໃຈດີ. ກາບສະຫວັດດີຄັບຜົມ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມມື້ນີ້ເດີທຸກຄົນ. ມື້ນີ້ບອມຕາກະຊິໄປຢ້ຽມໄປຢາມສາວແວ່ນກັບສາວທິ ໄປຢ້ຽມໄປຢາມຢູ່ໃນເຮືອນຂອງນ້ອງ ແຕ່ບໍ່ໄດ້ພໍ້ ສຸດທ້າຍໄດ້ພໍ້ນ້ອງບ່ອນຈຸດມີສຸນຍາເດີທຸກຄົນ. ໝູ່ບ້ານນີ້ກໍຄືເປັນໝູ່ບ້ານນອກທີ່ສຸດກັບຕົວເມືອງເດີທຸກຄົນ. ເປັນໝູ່ບ້ານຫາສັນຍານໂທລະສັບມັນຍາກ ເບິ່ງທຸກຄົນ ແນມເບິ່ງທາງໃດກໍຈະເປັນພູເຂົາລ້ວນໆ. ມີຈຸດນີ້ເດ້ ທັງສາມໝູ່ບ້ານເຂົາເຈົ້າກໍໄປຫຼິ້ນສັນຍານໂທລະສັບໃນໝູ່ບ້ານສະບຸທຸກຄົນ. ກໍຄືໝູ່ບ້ານກໍຄືເຂົາເຈົ້າຕັ້ງກໍຄືຕາມເປັນຫ້ວຍນ້ອຍໆຢູ່ກາງບ້ານ ກໍເລີຍສັນຍານບໍ່ຄ່ອຍດີປານໃດທຸກຄົນ. ອັນນີ້ຈະເປັນໂນນເດ້. ມື້ນີ້ກະໄປຢ້ຽມໄປຢາມນ້ອງ ກະບອມຕາກະໄດ້ພໍ້ນ້ອງໄປຫຼິ້ນໂທລະສັບຢູ່ທາງໂນ້ນພີ່ນ້ອງ. ເຫັນບໍ່? ສາວທິກັບສາວແວ່ນເຂົາເຈົ້າໄປໃສ ໄປນຳກັນພີ່ນ້ອງ. ມື້ນີ້ກະມີຂ່າວດີໆພີ່ນ້ອງ ບອມຕາກະໄປເຊີໄພຣສ໌ໃຫ້ຜູ້ໃຫຍ່ໃຈດີຈາກປະເທດໄທທຸກຄົນ. ຈະໄດ້ກັນໄປນຳຕອນແລງໆ. ໝູ່ບ້ານນີ້ທຸກຄົນ ເປັນໝູ່ບ້ານທີ່ບໍ່ມີສັນຍານເດີພີ່ນ້ອງ. ຈຸດພຸ້ນບໍ່ມີສັນຍານມາເດີພີ່ນ້ອງ ຈຸດພຸ້ນມີສັນຍານ ມີແຕ່ເຮືອນຫຼັງນີ້ພີ່ນ້ອງ. ເຮືອນຫຼັງນີ້ເດ້ມີສັນຍານ ຄືທັງສາມໝູ່ບ້ານ ບໍ່ວ່າຈະເປັນຍາມກາງຄືນກາງເວັນ ເຂົາເຈົ້າກໍມາຢ້ຽມມາຢາມໄດ້ ຫຼືມາຫຼິ້ນໄດ້ຈຸດນີ້ພີ່ນ້ອງ. ມື້ນີ້ເຮົາໄປກັບທີມງານເຮົາສາມຄົນຄືເກົ່າເດ້. ດຽວກະທັກທາຍນ້ອງກ່ອນເດີທຸກຄົນ. ປັດຕາສຽງເພງ. ເອົາ ມາຢ້ຽມມາຢາມຢູ່ເທິງບ້ານກໍບໍ່ໄດ້ພໍ້ນ້ອງ ກໍເລີຍໄດ້ພໍ້ນ້ອງຢູ່ຈຸດນີ້. ດຽວທັກທາຍນ້ອງກ່ອນເດີ. ສະບາຍດີຄົນງາມ. ສະບາຍດີ. ປ້າ ສະບາຍດີຜູ້ສາວ. ສະບາຍດີ. ໂອ້ ຜູ້ສາວງົວໄລ່ມື້ນັ້ນເນາະ. ນ້ອງໄປໃສມື້ນີ້ ຄືມາຢູ່ຈຸດນີ້ນ້ອງ? ມາຫຼິ້ນໂທລະສັບບໍ? ແມ່ນ. ໂອ້ ກໍຄືຢູ່ເຮືອນນ້ອງບໍ່ມີສັນຍານໂທລະສັບ. ປ້າ ມື້ນີ້ສົບປາກແດງໆມາເລີຍເນາະ. ກິນເຂົ້າກັບນ້ຳແລ້ວບໍ່ ອ້າຍມາມື້ນີ້? ກິນແລ້ວ. ໄດ້ອາຫານຫຍັງເນາະ? ບໍ່ມີອາຫານບໍ່ນ້ອງ? ແມ່ນ. ໂອ້ ກໍຄືນ້ອງໄປຫຼິ້ນໂທລະສັບແຕ່ເຊົ້າໆເລີຍບໍ່? ບໍ່ 10 ໂມງ. ຕອນນີ້ປະມານຈັກໂມງແລ້ວຕອນນີ້? 11 11 ໂມງແລ້ວ. 12 12 ໂມງແລ້ວ. ເອົ້າ ໂມງເຈົ້າ 11 ໂມງຜູ້ນີ້ 12 ຊິເລືອກຜູ້ໃດລະບັດນີ້? ເອົ້າ ກໍຄືເປັນຈັ່ງໃດເນາະ ສາວທິ ອ້າຍມາມື້ນີ້ຍັງໂສດບໍ່? ໂສດ. ຈັກເປີເຊັນເນາະລະ? 100. ສາວແວ່ນເດ? ໂສດ. ໂສດຄືກັນ 100 ຄືກັນ. ໂອ້ ເປັນຫຍັງນ້ອງໆສອງຄົນນີ້ໄປໃສໄປນຳກັນເລີຍເນາະ ບໍ່ປະກັນເລີຍ. ຄັນເປັນແຟນກັນນີ້ໜ້າຊິເລືອກຍາກເນາະ. ເອົ້າ ມື້ນີ້ນີ້ພໍ້ນ້ອງ ມື້ນີ້ນ້ອງຮູ້ຫຍັງ ນ້ອງໆສອງຄົນວ່າອ້າຍຢາກມາຢ້ຽມມາຢາມ ຢາກເຊີໄພຣສ໌ນ້ອງ ມີຫຍັງ? ບໍ່ຮູ້ເລີຍບໍ? ນ້ອງໄດ້ຝັນຫຍັງຄືນນີ້? ບໍ່ໄດ້ຝັນຫຍັງ. ບໍ່ໄດ້ຝັນຫຍັງເລີຍ. ໂອ້ ເພາະວ່າບອມຕາມາຫານ້ອງກໍຄືຕິດຕໍ່ນ້ອງກໍບໍ່ໄດ້ ເພາະວ່າໝູ່ບ້ານເຮົາບໍ່ມີສັນຍານເນາະ. ກໍເລີຍບອມຕາກໍໄປແບບຫຼັກໆ ກໍສຸດທ້າຍໄດ້ພໍ້ນ້ອງຢູ່ນີ້ທຸກຄົນ ບອມຕາກໍດີໃຈແຮງທຸກຄົນ. ຄັນບໍ່ໄດ້ພໍ້ນ້ອງ ບອມຕາກໍຊິມາໂອກາດໜ້າອີກ ຮອບໜ້າອີກ ແຕ່ມື້ນີ້ກໍດີໃຈແຮງໆເລີຍທຸກຄົນເລີຍ. ເອົາ ຕອນນີ້ບອມຕາກໍເຂົ້າມາຫຼິ້ນມາແອ່ນໄດ້ບໍ່ນ້ອງນຳເຈົ້າ? ໄດ້. ໄດ້ເນາະ. ເອົາ ອະນຸຍາດເຂົ້າກ່ອນເດີທຸກຄົນ. ປ້າ ເປັນຫຍັງເນາະ ສາວທິ ເຈົ້າບໍ່ຕິງເລີຍ? ຮະ? ເປັນຫຍັງ? ມັນແມ່ນເຈົ້າບໍ່ໄດ້ນຸ່ງຊົງບໍ? ໂອ້ ເຂດຊົນນະບົດນີ້ ຂ້ອຍເບິ່ງນີ້ ບາງຄົນນີ້ນຸ່ງ ຖ້ານຸ່ງສິ້ນນີ້ ໜ້າຈະມີແຟນແລ້ວໃດ໋. ຈະມີແຟນແລ້ວບໍ? ບໍ່ມີ ບໍ່ມີ. ແຕ່ເປັນຫຍັງເຈົ້າຄືບໍ່ນຸ່ງຊົງ? ຊົງເຈົ້າປຽກແລ້ວບໍ? ໂອ້ ເຈົ້າຊັກຊົງມື້ເຊົ້ານີ້ ກໍເລີຍເອົາສິ້ນມານຸ່ງເນາະ. ອໍ ເພິ່ນກໍເລີຍນັ່ງຍົກໆຢ່ອນໆບໍ່ໄດ້ທຸກຄົນ ເພິ່ນກໍເລີຍນັ່ງເປັນລະບຽບຮຽບຮ້ອຍເລີຍພີ່ນ້ອງ. ເອົາ ເຂົ້າໃນກ່ອນ ທາງນີ້ກ່ອນນ້ອງ ຢູ່ທາງນີ້ກ່ອນ ດຽວອ້າຍກໍເຂົ້າ ດຽວມາຫຼິ້ນມາແອນນຳກັນ. ໂອ້ຍ ເຂົ້າຫຼິ້ນນຳນ້ອງກ່ອນເດີທຸກຄົນ ເຈີຜູ້ສາວສວຍອີກພີ່ນ້ອງ. ເປັນຈັ່ງໃດອ້າຍມາມື້ນີ້ ມີແນັດຫຼືບໍ່? ເຊື່ອມ ເຊື່ອມເອົານຳມານີ້. ແມ່ນ ໄດ້ເງິນຄົນລະ 5,000 ກີບ ກໍເລີຍເຕີມນຳກັນ. ແມ່ນ ໂອ້ ນ້ອງໆກໍບໍ່ໄດ້ໄປເຮັດ ໄປຮັບຈ້າງອີກບໍ່? ບໍ່ໄດ້ເລີຍເນາະ ໄປຮັບຈ້າງຕອນນັ້ນກໍຄືເກືອບບໍ່ໄດ້ກັບບ້ານ ກໍເລີຍເປັນຕາຢ້ານ ຊ່ວຍວຽກອີ່ພໍ່ແມ່ຄືເກົ່າເດີທຸກຄົນ. ມື້ນີ້ກະເຫັນນ້ອງມື້ນີ້ງາມຂຶ້ນ ງາມຂຶ້ນ ສວຍຂຶ້ນ ສວຍຂຶ້ນເດ້ ໜ້າກໍໃສໆແລ້ວ. ນ້ອງທາຫຍັງມານ້ອງ? ຮະ? ທາແປ້ງ. ສ່ວນສາວແວດນີ້ທາຫຍັງ? ທາຄຣີມ. ສ່ວນບອມຕາທາຂີ້ໄກ່ ຊຸມພໍຂີ້ຫຼາຍ. ພີ່ນ້ອງເອີຍ ງາມອີ່ຫຼີທຸກຄົນ ມາມື້ນີ້ກະໜ້າໃສເລີຍເນາະ. ແມ່ນ ໜ້າໃສເດ້. ຜູ້ສາວເຂດຊົນນະບົດນີ້ງາມແບບທຳມະຊາດ. ນ້ອງໆບໍ່ໄດ້ອາບນ້ຳເຊົ້າເລີຍບໍ່? ອາບແຕ່ນ້ຳຕອນແລງ. ໂອ້ ຂະໜາດອາບນ້ຳຕອນແລງກໍຍັງງາມເດີ. ເອົາ ທຸກຄົນ ມື້ນີ້ບອມຕາກໍຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທເດີທຸກຄົນ. ມື້ນີ້ກໍພູມໃຈຫຼາຍ ໄດ້ສະພານບຸນມາຊ່ວຍນ້ອງໆສອງຄົນ ບໍ່ມີເງິນບໍ່ມີຄຳ ຫາເງິນຫາຄຳບໍ່ເປັນເນາະ ໄປຮັບຈ້າງຢູ່ວຽງຈັນ ກໍຄືເກືອບເຖົ້າແກ່ຫວຽດນາມຂາຍໃຫ້ເຖົ້າແກ່ຈີນ ເກືອບຈະໄດ້ເງິນຢວນເດ້ຕອນນັ້ນ. ສຸດທ້າຍກັບມາຫາອີ່ພໍ່ໄດ້ເງິນກີບຄືເກົ່າທຸກຄົນ. ສະບາຍດີ ສະບາຍດີ ສະບາຍດີເດີ. ສະບາຍດີ ແປວ່າຈັ່ງໃດ ພາສາບ້ານເຮົາ ບ້ານສວນບໍ່? ແມ່ນ ບ້ານສວນເພິ່ນວ່າທຸກຄົນ. ມື້ນີ້ກໍບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມ. ມື້ນີ້ບອມຕາກໍມາຢ້ຽມມາຢາມສາວແວ່ນ ສາວທິ ພີ່ນ້ອງ ສາວສວຍບ້ານປ່າ. ບອມຕາເກືອບບໍ່ໄດ້ໄປຫານ້ອງເກືອບເປັນເດືອນເລີຍເນາະ. ແມ່ນ ເພາະວ່າບອມຕາກໍບໍ່ໄດ້ຕາມຕິດວິຖີຊີວິດນ້ອງ ຫຼັງຈາກທີ່ບອມຕາພານ້ອງໄປຫາກິນ ໄປຫາຫຍັງ ໄປຊ້ອນປາ ກໍເລີຍງົວໄດ້ລູກນ້ອຍ ແລ່ນປຸບເຂົ້າປ່າເລີຍທຸກຄົນເດ້ ເກືອບຊິຕາຍມື້ນັ້ນພີ່ນ້ອງ. ມື້ນີ້ບອມຕາກໍຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ ຜູ້ໃຫຍ່ໃຈບຸນຈາກປະເທດໄທ ຊ່ວຍນ້ອງຊື້ເຂົ້າຊື້ນ້ຳ. ມື້ນີ້ກໍບໍ່ມີຫຍັງຫຼາຍເດີນ້ອງເດີ ອ້າຍເພິ່ນກໍບໍ່ມີເງິນຄືກັນ ແຕ່ອ້າຍເພິ່ນກໍເຫັນວິຖີຊີວິດນ້ອງລຳບາກຫຼາຍ ກໍເລີຍອ້າຍເພິ່ນກໍເປັນຫ່ວງເດ້ ເປັນຫ່ວງຢາກໃຫ້ນ້ອງຜູ້ເລັກໆນ້ອຍໆລະ. ໂອ້ຍ ເງິນເຫ່ຍແລ້ວ. ຕະຫຼົກເນາະ. ເອົາ ຄັນບໍ່ໄດ້ຕະຫຼົກ ຄັນບໍ່ໄດ້ຫົວກໍບໍ່ມ່ວນທຸກຄົນເດ້. ແມ່ນ ອັນນີ້ເປັນເງິນຜູ້ໃຫຍ່ໃຈດີຝາກມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາ ເຈົ້າ 600,000 ກີບເດີນ້ອງເດີ. ໜຶ່ງ ສອງ ສາມ ສີ່ ເອົາ ຢູ່ໃສອີກ 200,000 ໄປໃສແຫຼະ? ອັນນີ້ແມ່ນເງິນເຈົ້າເດີນ້ອງເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາ ອັນນີ້ເງິນອ້າຍໃຫຍ່ເພິ່ນຝາກມາຄົນລະ 600,000 ກີບເດີນ້ອງເດີ. ເພາະວ່າອ້າຍໃຫຍ່ເພິ່ນເຫັນຄລິບນ້ອງກະເປັນໜ້າສົງສານ ນ້ອງໄປຫາກິນກະບໍ່ໝານເນາະ ແຕ່ນ້ອງສູ້ຊີວິດ ຊົງເສື້ອກະປຽກໆ. ເປັນຈັ່ງໃດ ດີໃຈບໍ່? ດີໃຈ ດີໃຈ. ຂໍຂອບໃຈຜູ້ໃຫຍ່ໃຈດີນີ້ເດີ. ຂໍຂອບໃຈຜູ້ໃຫຍ່ໃຈດີ ຈາກຝັ່ງໄທ ຈາກຝັ່ງໄທ. ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ລ່ຳໃຫ້ລວຍ. ມື້ນີ້ນ້ອງດີໃຈແຮງ ມື້ນີ້ນ້ອງດີໃຈແຮງ ກະຊິໄດ້ຊື້ເກືອແປ້ງນົວເລີຍເນາະ. ນີ້ພີ່ນ້ອງ ຫຼັງຈາກໄດ້ເງິນນີ້ແລ້ວ ກໍຄືນ້ອງໃຫ້ອີ່ພໍ່ບໍ່ ຫຼືວ່າໃຫ້ອີ່ແມ່? ໃຫ້ນຳ ອີ່ແມ່ເນາະ. ອໍ ສ່ວນສາວທິເດ້ ເຈົ້າບໍ່ມີພໍ່ແມ່ເລີຍ ເຈົ້າຈະໃຫ້ນຳໃຜ? ນຳພໍ່ເຖົ້າບໍ່? ຮະ? ນຳ ໃຫ້ນຳພໍ່ເຖົ້າບໍ່? ອີຫຍັງ? ເຈົ້າໃຫ້ນຳໃຜນ້ອງ? ໃຫ້ພໍ່ເຖົ້າ ພໍ່ເຖົ້າ. ພໍ່ເຖົ້າ ໂອ້ ເຈົ້າຢູ່ນຳພໍ່ເຖົ້າບໍ່? ໂອ້ ທຸກຄົນ ຢູ່ນຳຕາເດ້ທຸກຄົນ. ອັນນີ້ກໍຄືໃບຫຍັງອັນນີ້? ໃບແສນ. ສາວທິໄດ້ໃບຫຍັງ? ໃບສິບບໍ່? ໃບແສນ ໃບແສນຄືກັນ ໃບ 100,000 ກີບ. ດີໃຈຈັກເປີເຊັນນ້ອງ? 100% ເລີຍເນາະ. ໂອ້ ບໍ່ຄິດບໍ່ຝັນເລີຍວ່າຊິໄດ້ເງິນ 600,000 ກີບມື້ນີ້ ບໍ່ຄິດເລີຍບໍ່? ອໍ ພີ່ນ້ອງ ມື້ນີ້ບອມຕາກໍມາຫານ້ອງໆກັນຫຼາຍໆຄົນໃນໝູ່ບ້ານນ້ອງທີ່ບອມຕາຖ່າຍ ອ້າຍໃຫຍ່ເພິ່ນກະຊ່ອຍໝົດ ພໍໃຫ້ນ້ອງມີຄວາມສຸກ ຊື້ເກືອຊື້ແປ້ງນົວ. ມື້ນີ້ກໍຄືບອມຕາມາຊ່ອຍນ້ອງສາວແມວ ແລ້ວກະເຈົ້າສາວທິ ສາວຫອມ ກະຫຼາຍໆຄົນຢູ່ ເພາະວ່າເຮົາກະໄດ້ທຳບຸນນຳກັນ. ມື້ນີ້ບອມຕາຮູ້ສຶກດີໃຈຫຼາຍ ນ້ອງໆກະມີຄວາມຮອຍຍິ້ມເນາະ. ເຂົ້າປ່າເຂົ້າດົງມັນລຳບາກເດ້ ເພາະວ່າບ້ານເຮົາຢາກເຊື່ອຫາຢູ່ໃນເມືອງ ມັນໄກທີ່ສຸດກັບຕົວເມືອງ ກໍເລີຍຕ້ອງເຂົ້າປ່າທຸກຄົນ. ມື້ນີ້ກໍຂອບຄຸນອີກເທື່ອໜຶ່ງ ຜູ້ໃຫຍ່ໃຈດີຈາກປະເທດໄທທີ່ເຊື່ອໝັ້ນ ແລະ ໝັ້ນໃຈບອມຕາຄົນນີ້ໄປສະພານບຸນໃຫ້. ບອມຕາກໍພູມໃຈຫຼາຍພີ່ນ້ອງ ເດີນທາງມາຫຼາຍກິໂລ ແຕ່ໃຈກໍ ແຕ່ໃຈບອມຕາກະດີໃຈແຮງໆເລີຍພີ່ນ້ອງ ໝົດຄຳຊິເວົ້າທຸກຄົນເລີຍ ເພາະວ່າພໍໃຫ້ນ້ອງມີຄວາມຍິ້ມ ແລະ ມີຄວາມສຸກ. ບອມຕາກະຊິກັບບ້ານກ່ອນທຸກຄົນ ເພາະວ່າບອມຕາກະມາຫຼິ້ນມາແອ່ນກັບນ້ອງໆ ກະປະມານ 10 ປາຍນາທີ ບອມຕາຊິເດີນທາງຕໍ່ທຸກຄົນເລີຍ ເປັນໝູ່ບ້ານນອກທີ່ສຸດຂອງທາງເມືອງ. ຄັນຊິກັບຍາມຄ່ຳ ມັນກະຊິສ່ຽງແດ່ໝູ່ບ້ານນີ້ ເພາະວ່າມີໂຈນຫຼາຍເນາະ ໂຈນຫຼາຍທຸກຄົນ. ເພາະວ່າເຫັນມື້ນັ້ນບອມຕາໄປຢ້ຽມໄປຢາມສາວວຽນ ເຂົາເຈົ້າກະລັກໜໍ່ໄມ້ແດ່ທຸກຄົນເລີຍ ກະເລີຍມື້ນີ້ກະເປັນໜ້າສົງສານນ້ອງ. ເປັນຈັ່ງໃດເນາະນ້ອງຫຼ້າ ດີໃຈບໍ່? ດີໃຈ. ດີໃຈຈັກເປີເຊັນເນາະ? 100 ເປີເຊັນເລີຍເນາະ. ແມ່ນ. ບໍ່ຄາດຄິດເລີຍວ່າຊິໄດ້ເງິນຫຼາຍປານນີ້. ແມ່ນ. ໂອ້ ກໍຄືໝູ່ບ້ານນ້ອງ ທາງສາວໝູ່ບ້ານ ຄັນໄປຫຼິ້ນໂທລະສັບມີແຕ່ຈຸດນີ້ບໍ່? ແມ່ນ. ໂອ້ ຄັນໄປຫານ້ອງຢູ່ເຮືອນບໍ່ເຫັນ ຕ້ອງໄປຫາຈຸດນີ້. ຄັນໄປຫາຈຸດນີ້ບໍ່ເຫັນ ຄືນ້ອງເຂົ້າປ່າເລີຍເນາະ ຫາຢູ່ຫາກິນເດີທຸກຄົນ. ມື້ນີ້ບອມຕາກະມອບມືນ້ອງໆເລີຍເດີ ຜູ້ໃຫຍ່ໃຈດີຈາກປະເທດໄທ. ມື້ນີ້ກະໄດ້ເຫັນນຳກັນທຸກຄົນ ບອມຕາກະມາມອບ ໄປຫານ້ອງກະບໍ່ແມ່ນງ່າຍທຸກຄົນເອີຍ ເດີນທາງຕົກປະມານ 20 ປາຍກິໂລເດ້ທຸກຄົນ ແຕ່ເມືອງນອງ ແລ້ວກະໄປຫາໝູ່ບ້ານນ້ອງ ແຕ່ເມືອງນອງໄປຫາໝູ່ບ້ານບອມຕາກະ 4 ກິໂລພີ່ນ້ອງ. ເພາະວ່າບອມຕາກະສູ້ເພື່ອ FC ແລ້ວກະສູ້ເພື່ອຜູ້ໃຫຍ່ໃຈດີ ໄດ້ທຳບຸນນຳກັນ. ກໍຄືຕອນນ້ອງມາຫຼິ້ນໂທລະສັບ ຫຼັງຈາກຫຼິ້ນແລ້ວກໍຄືປະມານຈັກໂມງທີ່ນ້ອງກັບໄປຫຼິ້ນຢູ່ໃນເມືອງອີກ ຢູ່ໃນບ້ານ? 2 ຊົ່ວໂມງ. 2 ຊົ່ວໂມງ. ແມ່ນ. ໂອ້ ພໍດີກັບແຕ່ນີ້ແລ້ວກໍຄືນ້ອງໜຶ້ງເຂົ້າເປົ່າໄຟເລີຍເນາະ. ແມ່ນ. ໂອ້ ຊ່ວຍວຽກອີ່ພໍ່ອີ່ແມ່. ຫຼັງຈາກໜຶ້ງເຂົ້າເປົ່າໄຟຕັກນ້ຳແລ້ວຄືໄປອາບນ້ຳ. ໂອ້ ວິຖີຊີວິດຊາວລາວສຸດຍອດຫຼາຍເດີທຸກຄົນ. ປາ ແຕ່ມື້ນີ້ຂ້ອຍເບິ່ງນີ້ ສາວທິລຸກໆກໍບໍ່ໄດ້ ນັ່ງໆກໍບໍ່ໄດ້ ນັ່ງກໍບໍ່ຕິງເລີຍ. ໂອ້ຍ ເພິ່ນວ່າບໍ່ນຸ່ງສົ້ງເດີອ້າຍ ສົ້ງຂ້ອຍປຽກແລ້ວ. ບໍ່ແມ່ນຈະຕົ້ນນ້ຳມື້ເຊົ້ານີ້ບໍ່? ເຈົ້າຊັກແລ້ວບໍ່ນ້ອງ? ຊັກແລ້ວ. ຊັກແລ້ວ. ໄດ້ເງິນມາແຕ່ໃສຊື້ສະບູແຟັບ? ໄດ້ເງິນແມ່ເຖົ້າ. ແມ່ເຖົ້າໃຫ້. ຫຼັງຈາກນັ້ນກໍຄືນ້ອງໄດ້ເງິນແລ້ວ ຕອນນີ້ນ້ອງກໍສົ່ງຄືນບໍ່? ໂອ້ ຖ້ານ້ອງຢາກໄດ້ແຟັບໂຕໃຫຍ່ໆ ນ້ອງກໍຊື້ໄວ້ໂລດຖົງໜຶ່ງເດີ ມັນບໍ່ເບິດດອກ 600,000 ຖົງໜຶ່ງກໍຕົກປະມານ 60,000 ກີບ ຊື້ໄວ້ໂລດ. ຄັນຖ້າຊື້ແຟັບນ້ອຍໆ ເວລາເຮົາຊັກເສື້ອຜ້າ ມັນກໍເບິດຫຼາຍເດ້. ສັນຍານນ້ອງໆສອງຄົນນີ້ແມ່ນໂທລະສັບຜູ້ໃດດີກວ່າສັນຍານໂທລະສັບ? ລາວບໍ່? ແມ່ນ. ສ່ວນເຈົ້ານີ້ບໍ່ດີເລີຍ. ເຈົ້າໃຊ້ໄອໂຟນຫຍັງນ້ອງ? ໄອໂຟນ 7. ໄອໂຟນ 7 ສຳເລັດເລີຍ ສັນຍານໄປເບິດ. ກໍຄືເຈົ້າເດ ເຈົ້າໃຊ້ໂທລະສັບຫຍັງ? ໂທລະສັບ. ໂທລະສັບ ອີຫຍັງ? ໂທລະສັບນະ. ໂທລະສັບ. ບໍ່ມີໂທລະສັບ. ບໍ່ມີໂທລະສັບ. ໂທລະສັບໃຜນີ້ນ້ອງ? ສັບເຈົ້າໝົດບໍ່? ໂທລະສັບຂ້ອຍໃຫ້. ໂອ້ ໂທລະສັບເຈົ້າໃຫ້ພໍ່. ແຕ່ຕອນແລກໆກໍຄືນ້ອງໄດ້ໂທລະສັບແອນດຣອຍ ອັນນີ້ນ້ອງໄດ້ເງິນມາແຕ່ໃສຊື້ໂທລະສັບໄອໂຟນ 7? ເມືອແຕ່ວຽງ. ເມືອແຕ່ວຽງ. ໂອ້ ໄປຮັບຈ້າງໄດ້ໂທລະສັບໄອໂຟນ 7 ຊື້ມາເທົ່າໃດນ້ອງ? 3 ລ້ານ. 3 ລ້ານກີບ ເງິນລາວບໍ່? ໂອ້ ກໍຄືເຈົ້າຢາກໄດ້ໂທລະສັບກໍຫາເອງເນາະ. ແມ່ນ. ຄັນຢາກໄດ້ນຳອີ່ພໍ່ ອີ່ພໍ່ກໍບໍ່ມີເງິນບໍ່ມີຄຳເດ້ ອີ່ພໍ່ກໍເຮັດໄຮ່ແດ່ ເຮັດວຽກຫຼາຍ. ສ່ວນສາວທິນີ້ບໍ່ມີພໍ່ແມ່ເລີຍ ມີແຕ່ແອວພໍ່ເຖົ້າ ເຖົ້າໆເລີຍເນາະ. ເອົາ ສາວທິ ເຈົ້າກໍຢາກໄດ້ຄືກັນບໍ່ໂທລະສັບບໍ່? ຢາກໄດ້ຄືກັນ ແຕ່ບໍ່ມີເງິນຢາກຊື້. ໂອ້ ພີ່ນ້ອງເອີຍ ຂ້ອຍເບິ່ງເຈົ້າມື້ນີ້ໜ້າຊີດໜາວແຮງເດ້ນ້ອງ. ໜາວບໍ່? ໜາວ. ໜາວບໍ່? ໂອ້ ໜາວ ແຕ່ຂ້ອຍເບິ່ງເຈົ້ານີ້ເປັນຄູ່ກັນ ເບີເສື້ອຄືກັນເລີຍ. ແມ່ນ. ບໍ່ແມ່ນເຈົ້າສອງຄົນນີ້ເປັນແຟນກັນບໍ່? ບໍ່ແມ່ນ. ເອົ້າ ໄປໃສກໍໄປນຳກັນ ນອນກໍນອນນຳກັນ ເສື້ອກໍເສື້ອຄູ່ ເປັນໝູ່ຄູ່ກັນ ສອຍຄໍກໍຄືກັນເບິດ. ອີ່ຫຼີບໍ່? ເບິ່ງສອຍຄໍເຈົ້າ ເບິ່ງ ເຈົ້າອອກເບິ່ງ ເອົ້າ ນີ້ເຫັນບໍ່ທຸກຄົນ ຄືກັນໝົດເລີຍ ແຕ່ທາງນີ້ມັນຈະເປັນຫຍັງ? ເປັນຫຍັງບໍ່ດົງ? ມັນເປັນອາເກັ່ງ ເປັນດອກໄມ້ເນາະ. ແມ່ນ. ໂອ້ ທາງນີ້ເປັນເຕົ່າ ຫົວໃຈເຕົ່າ. ແມ່ນ. ໂອ້ ສາວລາວໜ້າຮັກຫຼາຍທຸກຄົນ. ບໍ່ ສາວແວດ ສາວແວດ ສາວທິ ຄັນເວລາໄປນ້ອງໄປແຊັດຜູ້ບ່າວນີ້ ຕ້ອງໄປມາຈຸດນີ້ບໍ່? ແມ່ນ. ກາງຄືນນີ້ປະມານຈັກໂມງນ້ອງ? 8 ໂມງ. 8 ໂມງ. ເວລາເຮົາກັບເດ້? 9 ໂມງ. 9 ໂມງ. ກໍຄືເວລາກາງຄືນນີ້ ຜູ້ສາວຫຼາຍໆຄົນຕ້ອງຂຶ້ນຈຸດນີ້ຕະຫຼອດບໍ່? ແມ່ນ. ໂອ້ ລຳບາກເນາະ ບ້ານເຮົາເນາະ. ຄັນສົມມຸດວ່າ ຄັນແຊັດຫາກັບຜູ້ບ່າວນີ້ ຄັນເຮົາບໍ່ໄດ້ອອນນີ້ ຄັນເຮົາບໍ່ໄດ້ຕອບນີ້ ສະແດງວ່າເຮົາບໍ່ໄດ້ມາຈຸດນີ້. ແມ່ນ. ຄັນມາຈຸດນີ້ກໍຄືຕ້ອງສາກແບັກເຕັມໆກ່ອນ ຈຶ່ງມາໄດ້ເນາະ. ຖ້າແບັກບໍ່ເຕັມກໍຄືຖ້າມາແປັບດຽວ ປັບດຽວ ມັນກໍເບິດເລີຍທຸກຄົນເດ້. ເອົາ ນີ້ລະພີ່ນ້ອງ ຈຸດມີສັນຍານເດີ. ຖ້າຜູ້ໃດທັກຫາສາວລາວເຂດນີ້ ໝູ່ບ້ານທີ່ບໍ່ມີສັນຍານໂທລະສັບ ຈຸດດຽວມີສັນຍານໂທລະສັບ ເພາະວ່າສາວລາວກໍງາມແບບທຳມະຊາດເລີຍທຸກຄົນ ບໍ່ໄດ້ທາກະແປ້ງຫຼາຍເດ້ ແຕ່ມື້ນີ້ທາແຕ່ນ້ຳສະຕິກເນາະ. ເບິ່ງທຸກຄົນ ບັນຍາກາດ ດຽວບຳຕາກໍຣີວິວໃຫ້ FC ໄດ້ຮັບຊົມ ກໍເປັນຕາມ່ວນເລີຍທຸກຄົນ ທຳມະຊາດວິວ ເຫັນບໍ່? ທາງພຸ້ນບໍ່ມີສັນຍານເລີຍພີ່ນ້ອງ ມີແຕ່ຈຸດນີ້ ເພາະທາງພຸ້ນກໍຈະເປັນຜູ້ຊາຍຫຼິ້ນເດ້ ເພາະວ່າຢູ່ເຮືອນກໍຈະເປັນຜູ້ສາວ ເຫັນບໍ່? ທາງພຸ້ນກໍຈະເປັນເມືອງພີນນະພີ່ນ້ອງ ທາງພຸ້ນເດີ ທາງນີ້ຈະເປັນເມືອງຕຳຫຼານພີ່ນ້ອງ ທາງພຸ້ນກໍຈະເປັນເມືອງນອງ ເຫັນບໍ່? ມັນເປັນພູເປັນສັນເປັນນົງ ກໍເລີຍສັນຍານໂທລະສັບບໍ່ຄ່ອຍມີ ໝູ່ບ້ານນີ້ຢູ່ຕິດກັບຕີນພູເຂົາ. ເອົາ ມື້ນີ້ກະບໍ່ມີຫຍັງຫຼາຍ ຊິພາ FC ນະຮັບຊົມ ມາຢ້ຽມມາຢາມສາວລາວ ອ້າຍກໍຊິກັບກ່ອນເດີນ້ອງເດີ. ມື້ນີ້ກະຂໍຂອບໃຈຫຼາຍທີ່ພາອ້າຍໄດ້ຮັບຊົມວິຖີຊີວິດນ້ອງ ວິທີຫຼິ້ນໂທລະສັບບໍ່ ການລົມຜູ້ບ່າວບໍ່. ຄັນສົມມຸດຈຸດນີ້ກະມີຜູ້ບ່າວມາຫຼິ້ນຢູ່ບໍ່? ສົມມຸດນ້ອງໄປຫຼິ້ນໂທລະສັບ ມີຢູ່ບໍ່? ເອົ້າ ຄັນຖືກໃຈເຮັດຈັ່ງໃດບັດນີ້? ຮະ? ກັບບ້ານ ຫຼືວ່າຢູ່ສົດແຈ້ງເລີຍ? ກັບບ້ານ ກັບບ້ານເນາະ. ຖ້າຖືກໃຈກໍຄືພາໄປລົມໄປແອ່ນຢູ່ບ້ານ. ໂອ້ ອັນນີ້ເປັນບ້ານເຂົາບໍ່ໄດ້ເນາະ. ໂອ້ ພີ່ນ້ອງ ສ່ວນຫຼາຍນີ້ຜູ້ບ່າວມາຈາກບ້ານໃດເນາະ? ບໍ່ຮູ້ບໍ່? ໂອ້ ສ່ວນຫຼາຍມີຈາກບ້ານແຂກພຸ້ນໄກໆເນາະ ເຮົາບໍ່ຮູ້ຊື່. ສົມມຸດວ່າຄັນຜູ້ບ່າວທີ່ເຮົາບໍ່ຮູ້ຊື່ ເຮົາກໍລົມໄດ້ບໍ່? ໄດ້ ລົມໄດ້ເນາະ ແຕ່ເລື່ອງວ່າຮັກກັນກໍຄືເວົ້າທີຫຼັງ. ໂອ້ ເອົາ ບຳຕາກະຊິປິດໄວ້ສ່ຳນີ້ກ່ອນເນາະທຸກຄົນ. ຖ້າບໍ່ໄດ້ຮັບຊົມຄລິບນີ້ແລ້ວກະຝາກກົດໄລກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ບຳຕາເຮັດຄລິບຕໍ່ໆໄປ. ຄລິບໜ້າພົບພໍ້ກັນໃໝ່ເນາະ. ບາຍບາຍ FC ນີ້ເດີ ບາຍບາຍ. ສະແງດເຈີ ເອີຍ ເພິ່ນວ່າສະແງດທັງໃດ ສະແງດທັງຄືໜາວແຮງ ເພິ່ນວ່າເດ້ທຸກຄົນ. ເອົາ ທຸກຄົນ ຈັ່ງໃດບຳຕາກະຊິປິດຄລິບກ່ອນເນາະທຸກຄົນເອີຍ. ມື້ນີ້ກະຂອບຄຸນຫຼາຍໆ ອ້າຍໃຫຍ່ເພິ່ນຈາກປະເທດໄທ ທີ່ເຊື່ອໝັ້ນ ແລະ ໝັ້ນໃຈໃຫ້ບຳຕາໄປສະພານບຸນໃຫ້ນ້ອງໆທຸກຄົນ. ມື້ນີ້ກະນ້ອງໆກະມາຫຼິ້ນໂທລະສັບໃນຈຸດນີ້ ເປັນໝູ່ບ້ານທີ່ບໍ່ມີສັນຍານໂທລະສັບທຸກຄົນ. ເປັນໝູ່ບ້ານນອກທີ່ສຸດກັບແຕ່ເມືອງນອງເຮົາເລີຍພີ່ນ້ອງ ໝູ່ບ້ານສາວຶ ເມືອງນອງ ແຂວງສະຫວັນນະເຂດເດ້. ໝູ່ບ້ານນີ້ຂຶ້ນກັບ ຕິດກັບຊາຍແດນເມືອງຕຳຫຼານ ແລ້ວກະຊາຍແດນເມືອງພີນທຸກຄົນ. ບຳຕາກະຊິກັບບ້ານແດ່ ເພາະວ່າຊ່ວງນີ້ກະຊິຮອດໜ້າໜາວ ເວລາເມືອມັນຄ່ຳ ມັນກະອັນຕະລາຍພີ່ນ້ອງ. ເປັນໝູ່ບ້ານນອກທີ່ສຸດກັບແຕ່ເມືອງທຸກຄົນ. ເອົາ ຄລິບໜ້າພົບພໍ້ກັນໃໝ່ພີ່ນ້ອງ. ຂໍກ່າວຄຳວ່າ ສະຫວັດດີຄັບຜົມ ບາຍບາຍ.